ພະແນກສາທາລະນະສຸກແຂວງຄຳມ່ວນ ຮ່ວມກັບເມືອງທ່າແຂກ ເປີດຂະບວນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດໂປລິໂອ ໃຫ້ແກ່ເດັກນ້ອຍອາຍຸ 0 ມື້ ຫາລຸ່ມ 5 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 2 ມີນາ 2026 ນີ້ ຢູ່ທີ່ເດີ່ນໂຮງຮຽນມິດຕະພາບຄຳມ່ວນກວາງບິງ ໂດຍການເຂົ້າຮ່ວມຂອງທ່ານ ແກ້ວວິໄລ ໄຊຍະບຸດ ປະທານແນວລາວສ້າງຊາດແຂວງຄຳມ່ວນ, ດຣ ແກ່ນຈັນ ທອງສະຫວັດ ຫົວໜ້າພະແນກສາທາລະນະສຸກແຂວງຄຳມ່ວນ, ມີບັນດາຜູ້ຕາງໜ້າຈາກອົງການສາກົນ, ພາກສ່ວນທີ່ກ່ຽວຂ້ອງອ້ອມຂ້າງແຂວງ, ນັກຮຽນອະນຸບານ ແລະ ພໍ່ແມ່ຜູ້ປົກຄອງເດັກເຂົ້າຮ່ວມ. ຂະບວນການສັກຢາປ້ອງກັນພະຍາດແຫ່ງຊາດໃນຄັ້ງນີ້ ແມ່ນການຈອດໃຫ້ວັກຊີນກັນພະຍາດແກ່ເດັກເປົ້າໝາຍທີ່ມີອາຍຸ 0 ຫາ 59 ເດືອນ ຫຼື ເດັກລຸ່ມ 5 ປີ ໃນຂອບເຂດທົ່ວປະເທດ. ການຢອດຢາວັກຊີນກັນພະຍາດໂປລິໂອ ແມ່ນມີຈຸດປະສົງຮັບປະກັນໃຫ້ກັບເດັກນ້ອຍທຸກຄົນ, ບໍ່ວ່າຈະຢູ່ໃນຕົວເມືອງ ຫຼື ຊົນນະບົດ ໄດ້ຮັບວັກຊີນໂດຍຖ້ວນໜ້າ ແລະ ບໍ່ໃຫ້ເດັກຄົນໃດພາດໂອກາດ. ຂະບວນການໃນຄັ້ງນີ້ເກີດຂຶ້ນໃນທ່າມກາງຄວາມກັງວົນທາງດ້ານສາທາລະນະສຸກຢ່າງຮີບດ່ວນ, ຫຼັງຈາກ ສປປ ລາວ ໄດ້ຮັບການຢັ້ງຢືນ ແລະ ຖືກປະກາດເປັນປະເທດທີ່ມີການລະບາດຂອງພະຍາດໂປລິໂອໃນປີ 2025 ເຊິ່ງໄດ້ຮັບການຢັ້ງຢືນຈາກຫ້ອງວິເຄາະຂອງປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາສາທາລະນະລັດປະຊາທິປະໄຕປະຊາຊົນລາວ. ເພື່ອເຮັດໃຫ້ຂະບວນການດຳເນີນໄປຢ່າງທົ່ວເຖິງ ແລະ ມີປະສິດທິຜົນ, ກະຊວງສາທາລະນະສຸກ ໂດຍຜ່ານສູນສຸຂະພາບແມ່ ແລະ ເດັກ ໄດ້ສົມທົບກັບພະແນກສຶກສາທິການ ແລະ ກິລາ, ຄະນະໂຄສະນາອົບຮົມແຂວງ, ອົງການຈັດຕັ້ງມະຫາຊົນ ແລະ ສື່ມວນຊົນ ໃຫ້ຮ່ວມກັນເປັນກະບອກສຽງໃນການໂຄສະນາເຜີຍແຜ່, ສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ແກ່ຜູ້ປົກຄອງ ແລະ ສັງຄົມໂດຍລວມ ກ່ຽວກັບຄວາມສຳຄັນຂອງວັກຊີນ. ເປົ້າໝາຍໃນທົ່ວແຂວງມີທັງໝົດ 38,961 ຄົນ, ສະເພາະໃນທົ່ວເມືອງທ່າແຂກມີ 8,419 ຄົນ. ເຊິ່ງຂະບວນການຈັດຕັ້ງວັນສັກຢາ ແລະ ຢອດຢາກັນພະຍາດໂປລິໂອແຫ່ງຊາດໃນຄັ້ງນີ້ ຈະແບ່ງອອກເປັນສອງຮອບ ຄື ຮອບທີ 1 ຕັ້ງແຕ່ວັນທີ 2 ຫາວັນທີ 11 ມີນາ 2026, ຮອບທີ 2 ຕັ້ງແຕ່ວັນທີ 23 ມີນາ ຫາວັນທີ 2 ເມສາ 2026. ໃນໂອກາດນີ້, ດຣ ຖາວອນ ໄກຍະລາດ ຮອງຫົວໜ້າພະແນກສາທາລະນະສຸກແຂວງຄຳມ່ວນ ຍັງໄດ້ຮຽກຮ້ອງໃຫ້ອຳນາດການປົກຄອງທຸກຂັ້ນ ເປັນເຈົ້າການໃນການຕິດຕາມ ແລະ ຊຸກຍູ້ຂະບວນການໃນຄັ້ງນີ້ໃຫ້ບັນລຸຕາມຄາດໝາຍ ແລະ ຂະແໜງການສຶກສາ ແລະ ສື່ມວນຊົນ ຊ່ວຍເຜີຍແຜ່ຂໍ້ມູນຂ່າວສານ ແລະ ປຸກລະດົມໃຫ້ກັບພໍ່ແມ່ຜູ້ປົກຄອງເຫັນໄດ້ເຖິງຄວາມສຳຄັນຂອງວັກຊີນ ແລະ ຮຽກຮ້ອງໃຫ້ກັບພໍ່ແມ່ຜູ້ປົກຄອງນຳພາລູກຫຼານໄປຮັບວັກຊີນຕາມຈຸດບໍລິການຕ່າງໆ ໃຫ້ທັນຕາມກຳນົດ ເພື່ອສ້າງພູມຄຸ້ມກັນ ແລະ ປ້ອງກັນເດັກນ້ອຍຈາກຄວາມພິການ, ການເສຍຊີວິດທີ່ສາມາດຫຼີກລ່ຽງໄດ້.